ອົາ ຄລິບນີ້ຊິພາທຸກຄົນໄປເບິ່ງສິ່ງທີ່ຕາບໍ່ເຫັນທຸກຄົນ. ບໍ່ເຊື່ອຢ່າລົບຫຼູ່ເດີທຸກຄົນ. ຂ້ອຍເບິ່ງແລ້ວຂົນຄີງຂ້ອຍລຸກຫຍອບໆເລີຍທຸກຄົນ. ໄປເບິ່ງຄລິບກັນເລີຍ. ເປັນໃຜ? ມຶງຮູ້ຈັກບໍ່? ມຶງເປັນລູກອີຕິກ ກູບໍ່ຈັກ ກູໄປຫຼິ້ນກູ ກໍບໍ່ຮູ້ຈັກນະ ເຮົາກໍເກີດມາວ່າຈະເຊື່ອເປັນໃຜກໍ. ເອົາ ຈັບ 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 ຈັບ. ທຸກຄົນເຄີຍເຈີເຫດການແບບນີ້ກັບຕາບໍ່ທຸກຄົນ? ເຄສນີ້ນີ້ບໍ່ແມ່ນເມົາຄໍລາເຈນນະທຸກຄົນ. ອັນທີ່ເຮົາເຫັນໃນສື່ສັງຄົມອອນລາຍ ຫຼາຍໆຄລິບ ຫຼາຍໆເຫດການທີ່ຜ່ານມານີ້ ສ່ວນຫຼາຍກໍຊິເປັນເມົາຄໍລາເຈນບໍ ກິນຄໍລາເຈນຫຼາຍ ຊັອກບໍ ເກີດອັນເຫດການແບບວ່າເວົ້າບໍ່ຮູ້ເລື່ອງຕ່າງໆນານານະ. ແຕ່ວ່າເຄສນີ້ນີ້ແມ່ນຜີເຂົ້າເດີທຸກຄົນ. ເຄສນີ້ນະແມ່ນຜີເຂົ້າ. ຖ້າເຮົາບໍ່ເຫັນກັບຕາຕົນເອງນີ້ ເຮົາບໍ່ເຊື່ອເລີຍທຸກຄົນ. ແຕ່ວ່າຂ້ອຍນີ້ ຂ້ອຍເຊື່ອວ່າເຫດການນີ້ນີ້ແມ່ນຜີເຂົ້າອີ່ຫຼີ. ຄືແຖວບ້ານຂ້ອຍນີ້ຍັງມີໃຫ້ເຫັນຢູ່ເດ້ທຸກຄົນ ເຫດການແບບນີ້ນະ ກໍຄືຜີເຂົ້າ ຫຼືວ່າຜີເຂົ້າທຽມຄົນ. ຢູ່ໃນບ້ານຂ້ອຍນີ້ເປັນໝູ່ບ້ານຊົນເຜົ່າຜູ້ໄທ ຢູ່ໃນແຂວງສະຫວັນນະເຂດ ນັບຖືສາສະໜາພຸດນີ້ແຫຼະ. ແຕ່ວ່າຢູ່ໃນໝູ່ບ້ານນີ້ຊິລ້ຽງຜີຫໍ ລ້ຽງຜີຫໍໄວ້ປົກປັກຮັກສາບ້ານນຳ. ລະເວລາທີ່ເຮົາເຮັດຫຍັງ ເຮັດວຽກເຮັດງານຫຍັງຕ່າງໆນານາໃນໝູ່ບ້ານນະ ບໍ່ໄປຄອບໄປເລົ່າໃຫ້ເພິ່ນນີ້ ເພິ່ນຊິມັກມາທຽມ. ຖ້າແມ່ນເພິ່ນເຄີຍເຂົ້າຜູ້ໃດລະແມ່ນເຂົ້າຜູ້ນັ້ນເລີຍທຸກຄົນ. ສົມມຸດວ່າເພິ່ນເຂົ້າຜູ້ໃດຜູ້ໜຶ່ງແລ້ວນີ້ ຄົນນັ້ນກໍຊິເວົ້າໄປຕາມທີ່ເພິ່ນຢາກເວົ້າຫັ້ນແຫຼະ. ແຕ່ວ່າບໍ່ຮູ້ວ່າຄົນທີ່ເພິ່ນມາທຽມນະ ເວລາເວົ້າໄປນະ ເຂົາຮູ້ສຶກຕົວຫຼືບໍ່ແບບນີ້ນະ. ມັນມີບາງເຄສທຸກຄົນ ທີ່ຜີເຂົ້າໄປແລ້ວນະ ຄົນອາຍຸຫຼາຍແລ້ວໄດ໋ ຜູ້ເຖົ້າແລ້ວ ປີນຂຶ້ນໄປຄືພຸ້ນທຸກຄົນ. ຄົນຜູ້ເຖົ້າປີນຂຶ້ນໄປນັ່ງຢູ່ເທິງຄື. ຫຼັງຈາກມັນອອກແລ້ວ ມັນລົງບໍ່ໄດ້ບາດນີ້. ເຄສແບບນີ້ກໍມີທຸກຄົນ ມີຢູ່ຈິງເດີທຸກຄົນ. ນອກຈາກນັ້ນນີ້ ຢູ່ໃນບ້ານຂ້ອຍທີ່ຂ້ອຍເຄີຍເຫັນກັບຕາກໍຄືຜີປອບ. ເວລາຜີປອບເຂົ້າຄົນນີ້ ກໍຄືຄ້າຍໆກັບເຄສທີ່ທຸກຄົນເຫັນຄລິບນີ້ແຫຼະ. ກໍຊິເວົ້າໄປເລີຍ ແລ້ວກໍພວກຊາວບ້ານຊາວຊ່ອງທີ່ມາຫຸ້ມກໍຜີຖາມເດ້ ເຈົ້າເປັນໃຜ ເຈົ້າຊື່ຫຍັງ ເຈົ້າຢູ່ບ້ານໃດ ແບບນີ້ແຫຼະ ເຂົາຊິຜີຖາມ. ແຕ່ສ່ຳໃດສ່ຳໜຶ່ງນີ້ມັນຊິບໍ່ບອກເດ້ ອັນຜີປອບນີ້ກໍໄດ້ສຳຄັນເດ້. ບາງເທື່ອມັນກໍເວົ້າຕົວະໄປພຸ້ນໄປພີ້ກໍມີ. ຖ້າແມ່ນເຄສໃດທີ່ມັນເຂົ້າແລ້ວນະ ມັນບອກ ມັນອອກປາກບອກນະ ສະແດງວ່າ ຮຽບຮ້ອຍ ອັນຜີປອບຄົນນັ້ນນະ. ອັນທີ່ໄປທີ່ມາຂອງວ່າຜີປອບກໍຄືແບບປະມານແບບວ່າຄົນບູຮານ ຄົນແຕ່ເກົ່ານະ ເຂົາຊິມັກຫຼິ້ນຂອງກັນທຸກຄົນ ຂອງແບບວ່າສະເໜ່ໄກ່ແມ່ຜັກຕົນຮັ່ງບໍ ແບບຍິງບໍ່ເຂົ້າໜັງໜຽວບໍ ແບບນີ້ນະທຸກຄົນ. ອັນນີ້ເຮົາກໍບໍ່ຈັກແລ້ວເນາະ ຄົນລຸ້ນຫຼັງເກີດບໍ່ທັນ. ແລ້ວລະ ເຂົາຊິຄະລຳບໍ່ໄດ້ ຫຼັງຈາກຄະລຳບໍ່ໄດ້ແລ້ວມັນຊິເປັນປອບ ເປັນປອບແລ້ວ ເວລາມັນເປັນປອບແລ້ວມັນໄປເຂົ້າຄົນ ແລ້ວມັນອອກປາກອອກບອກຊື່ເຈົ້າຂອງ. ຖ້າແມ່ນຜີປອບຕົວໃດອອກຊື່ແລ້ວນະ ເຈົ້າຂອງຂອງມັນນະຊິຢູ່ບ້ານນັ້ນບໍ່ໄດ້. ຊາວບ້ານຊາວຊ່ອງກໍຊິໄປໄລ່ແຫຼະບາດນີ້ ຊິໄປໄລ່ໜີ ແລ້ວກໍຍ້າຍໄປຢູ່ບ້ານໃໝ່ພຸ້ນແຫຼະ ຢູ່ບ້ານທີ່ເຂົາໄປຮັກສົງຮັກສາເລື່ອງການຜິດຂອງກັນພຸ້ນແຫຼະ. ອັນນີ້ ອັນຮີດຄອງແຖວບ້ານຂ້ອຍມັນເປັນແບບນີ້. ແລ້ວກໍເຄສນີ້ນີ້ ຂ້ອຍເບິ່ງແລ້ວນີ້ ຕ້ອງເປັນຜີປອບເຂົ້າໂລດແຫຼະ ບໍ່ແມ່ນເມົາຄໍລາເຈນດອກ. ແຕ່ວ່າບາງເຄສກໍເປັນເມົາຄໍລາເຈນ ສ່ວນຫຼາຍກໍຊິເກີດຂຶ້ນກັບໄວລຸ້ນເນາະ ທີ່ເມົາຄໍລາເຈນ ກິນເຂົ້າໄປແລ້ວຫົວໃຈມັນຊັອກ ມັນຫຍັງ ບາງຄົນກໍເຮັດແອວເດ້ງແອວເດົາກໍມີນະທຸກຄົນ. ແຖວບ້ານທຸກຄົນໄດ້ເຫດການແບບນີ້ນີ້ ຢ່າງເຊັ່ນວ່າຜີເຂົ້າເຈົ້າສູນບໍ ແບບນີ້ນີ້ ເຄີຍມີຢູ່ບໍ່ທຸກຄົນ? ເຄີຍພົບເຄີຍເຫັນຢູ່ບໍ່ທຸກຄົນ? ຂ້ອຍເຊື່ອວ່າຫຼາຍໆພື້ນທີ່ ຫຼາຍໆທ້ອງຖິ່ນນີ້ກໍອາດຈະເຄີຍເຫັນໃນເຄສແບບນີ້ນະ ອາດຈະເຄີຍເຫັນ. ແຖວບ້ານທຸກຄົນ ບ້ານໃດມີແດ່ ທຸກຄົນຄອມເມັນບອກໄດ້ເດີ. ສ່ວນບ້ານຂ້ອຍນີ້ຢູ່ແຂວງສະຫວັນນະເຂດ ເປັນຊົນເຜົ່າຜູ້ໄທຢູ່ໃນເມືອງອາດສະພອນນີ້ ມີຈິງ ຂ້ອຍກາລັນຕີວ່າມີຈິງ 100% ບໍ່ໄດ້ເວົ້າຂຶ້ນມາເອງ. ບໍ່ເຊື່ອໄປຖາມເລີຍ ໄປຖາມຜູ້ເຖົ້າຜູ້ແກ່ຢູ່ແຖວບ້ານເລີຍວ່າເລື່ອງນີ້ນີ້ມີຈິງທຸກຄົນ.